ປູກມັນຊ່ວງເດືອນ 4 ເນາະ ຝົນຍັງບໍ່ຕົກຈັກເທື່ອປີ. ເອົານ້ຳມາລ້າງມືບໍ່? ເອົານ້ຳມາຫຍັງບາດນີ້? ເອົາຈອກ ເອົາ ຮະ? ນ້ຳມັນໃສ່ນ້ຳນີ້ແຫຼະ. ອ້າວ ລຳມັນບໍ່ໄດ້ໃສ່ຢາບໍ່? ບໍ່. ເອົ້າ ບໍ່ມີຈອກ ບໍ່ໄດ້ຕັດຂວດເນາະ. ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນຫຼາຍອີກແລ້ວ ພໍ່ແມ່ພີ່ນ້ອງເອີຍ. ເປີດກ້ອງຕອນນີ້ເນາະ ກະຢູ່ທົ່ງໄຮ່ທົ່ງນາ ຢູ່ປ່າຢູ່ສວນມື້ນີ້ເນາະ ກະມາໃນແຫວກແນວແດ່ມື້ນີ້ເນາະ ກະມາເປີດກ້ອງຢູ່ທີ່ປ່າເນາະ. ມື້ນີ້ກະເປັນມື້ຂຶ້ນເຮືອນໃໝ່ຂອງສາວແຕວເນາະ ທາງສາວບຸນຫຼາຍກະຂໍສະແດງຄວາມຍິນດີນຳສາວແຕວເພິ່ນເດີເນາະ. ກະຂໍໂທດຂໍອະໄພນຳ FC ຫຼາຍໆເນາະ ທີ່ບໍ່ໄດ້ໄປສະແດງຄວາມຍິນດີກັບສາວແຕວເພິ່ນດ້ວຍຕົນເອງເນາະ. ກະມື້ນີ້ເນາະ ກະຄາວຽກຄາງານກະຫຼາຍຢ່າງພໍສົມຄວນພີ່ນ້ອງເອີຍ. ມື້ນີ້ກະທາງບ້ານທາງສາວບຸນຫຼາຍເນາະ ກະມີເຮືອນດີເພິ່ນເນາະ ກະຊິໄດ້ສົ່ງສະການມື້ນີ້ເນາະ. ກະເຮືອນດີຢູ່ທາງບ້ານນີ້ແຫຼະເນາະ ເພິ່ນກະສອງສາມມື້ແລ້ວ ແຕ່ວ່າຈະສົ່ງສະການມື້ນີ້ເນາະ. ໃນຮອບເຊົ້າໆ ທາງສາວບຸນຫຼາຍກະອອກມາຊ່ວຍພໍ່ເພິ່ນປູກມັນກ່ອນມື້ນີ້ເນາະ ກະເປັນມື້ທຳອິດທີ່ພໍ່ເພິ່ນປູກມັນ. ດຽວມາເບິ່ງທາງຫຼັງເນາະ ກະເປັນຄູມັນ ແລະກະເປັນກວຍຕູນນຳແດ່ເນາະ ເພາະວ່າກະທາງພໍ່ເພິ່ນກະຂຸດເອົາພີ່ນ້ອງເອີຍ. ເຮົາກະບໍ່ໄດ້ຈ້າງລົດເນາະ ເພາະວ່າເຮົາກະບໍ່ຄ່ອຍມີເງິນເນາະ. ທາງພໍ່ເພິ່ນກະໃຊ້ເວລາຂຸດນີ້ກະເດືອນເຕັມໆເນາະ ເດືອນປາຍພຸ້ນແຫຼະ. ໂອ້ ປູກ ອັນນີ້ຈະເປັນກວຍຕູນກ່ອນເນາະ ປູກກວຍຕູນ. ມັນກະດິນມັນແຫ້ງເນາະ ຂຸດລົງໄປມັນກະຫຍຸ້ມພີ່ນ້ອງ ເພາະວ່າຖ້າວ່າດິນມັນຝົນຕົກເທື່ອໜຶ່ງ ເຮົາສັກ ມັນກະຈະເປັນພູເນາະ. ແຕ່ວ່າອັນນີ້ນີ້ ເບິ່ງທີ່ລາວສັກນີ້ ຂຸດລົງໄປປຶບ ມັນກະອັດປັບເລີຍເນາະ ເພາະວ່າມັນເປັນຊາຍ. ແຕ່ວ່າການສຽບມັນນີ້ກະຕ້ອງເບິ່ງເນາະວ່າທາງກົກຫຼືທາງປາຍ. ຖ້າວ່າຜູ້ໃດສຽບທາງປາຍລົງນີ້ ຫ້ວຍ ມັນຕິດ ແຕ່ວ່າມັນບໍ່ເປັນຫົວບໍ່ພໍ່? ບໍ່. ຕິດແຕ່ ຕິດຢູ່ ແຕ່ບໍ່ເປັນຫົວເນາະ. ອັນນີ້ຈະເປັນກວຍຕູນ ກວຍຕູນກະຈັກກວຍວະ ສອງ ສີ່ ຫ້າ ປະມານ 20 ກວຍບໍ ກວ່າແລ້ວເນາະ. ມື້ນີ້ກະລົມວອຍໆ ມື້ນີ້ກະ ອັນທີ່ເຈົ້າ ນີ້ເຈົ້າໃສ່ຢາເດ້? ຍັງບໍ່ໄດ້ໃສ່ເດ້. ໃສ່ແນວໃດວະ? ໃສ່ຕອນໃດບາດນີ້? ໃສ່ລົງໄປເນາະ. ໂອ້ ທາງແມ່ເພິ່ນກະຍັງບໍ່ທັນມາເນາະ ພີ່ນ້ອງເນາະ ກະບໍ່ໄດ້ມີຂາກ້ອງເນາະ ວ່າຊິປູກມັນກະ ອັນນີ້ຈະເປັນກໍໜໍ່ໄມ້ເນາະ ອັນນີ້ຈະເປັນຫ້ວຍເນາະ ຫ້ວຍກະບໍ່ໃຫຍ່ເນາະ ເປັນຫ້ວຍນ້ອຍ ຫ້ວຍໃນນານີ້ແຫຼະເນາະ. ແຕ່ວ່າພໍເດືອນ 10 ເນາະ ຝົນຕົກກະນ້ຳອອກແກວ່ງກະປາດ ແມງຈິລໍ ຫຼືວ່າແມງຈິງດີດເນາະ. ດຽວມາເບິ່ງຄູກ່ອນ ເອີ້ນວ່າຄູເນາະ ປ້ານຄັນນາ ບັດຄັນນາ ຫຼືວ່າຄູ ທາງພໍ່ລາວກະຖືວ່າສຸດຍອດເດ້ນີ້ເນາະ ປ້ານຜູ້ດຽວ ພີ່ນ້ອງເອີຍ. ນີ້ ອັນນີ້ແມ່ນຝີມືຂອງພໍ່ເພິ່ນ ຂຸດເອງປ້ານເອງເນາະ. ແຕ່ກ່ອນກະຈະເປັນເພິ່ນປູກຕົ້ນວິກເນາະ ແຕ່ວ່າເພິ່ນຕັດຕົ້ນວິກຖິ້ມ ແລ້ວກະມາເຮັດເປັນບ່ອນປູກມັນ ເປັນປີແລກແລ້ວບ່ອນນີ້ນະເນາະ. ຈັກຊິເປັນຈັ່ງໃດພີ່ນ້ອງເອີຍ ເພາະວ່າມັນກະໃກ້ຫ້ວຍແດ່ ຈັກຊິເປັນຈັ່ງໃດເນາະ. ບໍ່ຮູ້ວ່ານ້ຳຊິຖ້ວມ ຫຼືວ່ານ້ຳຊິຖ້ວມ ຫຼືວ່າມັນຫົວຊິເນົ່າ ຫຼືວ່າຈັ່ງໃດເນາະ. ເພາະວ່າເວລາຊ່ວງຍາມນາມັນກະ ດິນມັນກະຫຼົ່ມແດ່ ເພາະວ່າເປັນນ້ຳຫ້ວຍເນາະ ຫ້ວຍເຍີງແດ່. ລົງໄປໃນນີ້ກະຈະແມ່ນຫາຂຽດຊາຍເນາະ ຄວາຍຂຽດຊາຍ. ສະໄໝນີ້ເພິ່ນກະເລີ່ມ ທາງບ້ານຂອງສາວບຸນຫຼາຍກະເລີ່ມປູກມັນເນາະ ເລີ່ມເຮັດອາຊີບປູກມັນ. ຫຼາຍຜູ້ຫຼາຍຄົນເພິ່ນກະຍັງຄົງທີ່ໄປເຮັດວຽກເຮັດງານຢູ່ທາງຝັ່ງໄທນີ້ກະຫຼາຍພໍສົມຄວນເນາະ. ບາງຄົນເພິ່ນກະບໍ່ໄດ້ໄປ ເພິ່ນກະເຮັດປູກມັນ ພໍໄດ້ເສຍຄ່າເກັບຄ່າໄຟ ຄ່າຫັ້ນຄ່ານີ້ນຳບ້ານນຳເມືອງເພິ່ນ. ດຽວເບິ່ງຄືກວ້າງເນາະ ແຕ່ກະບໍ່ກວ້າງປານໃດເນາະ. ຖ້າວ່າມັນເປັນລາຄາກະຊິຂາຍປະມານລ້ານ ຫຼື 2 ລ້ານນີ້ແຫຼະເນາະ ຖ້າວ່າຄິດໄວ້ຊື່ໆດອກເນາະ. ອັນນີ້ເປັນໄມ້ເນາະທີ່ເພິ່ນຈູດ. ດຽວຊິໄດ້ພັກກ້ອງໄວ້ກ່ອນພີ່ນ້ອງເອີຍ ຊິໄດ້ຂໍປູກມັນກ່ອນເນາະ ເພາະວ່າຕອນນີ້ທາງແມ່ເພິ່ນກະຍັງບໍ່ມາເນາະ ມາກັບພໍ່ສອງຄົນຕອນນີ້ເນາະ. ມາກັບພໍ່ສອງຄົນ ດຽວຊິໄປປູກມັນກ່ອນເນາະ. ຖ້າວ່າຈັບກ້ອງຢູ່ ດຽວຊິບໍ່ໄດ້ປູກມັນພີ່ນ້ອງເອີຍ. ຖ້າວ່າລໍເອື້ອຍເພິ່ນມາ ບໍ່ຮູ້ວ່າຊິມາຫຼືບໍ່ເນາະ. ມື້ນີ້ກະຊິໃຫ້ເພິ່ນຈັບກ້ອງໃຫ້ ແຕ່ວ່າທາງສາວບຸນຫຼາຍນີ້ ຖ້າວ່າທາງເອື້ອຍບໍ່ມານີ້ກະຊິບໍ່ໄດ້ປູກມັນໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ກະຊິໄດ້ຖ່າຍເປັນຕອນໆ. ນີ້ແມ່ນຕົ້ນໝາກກອກເນາະ ແຕ່ວ່າໝາກກອກນະມັນຫຼົ່ນເບິດແລ້ວພີ່ນ້ອງເອີຍ ໃບມັນກະຫຼົ່ນເນາະ ແຕ່ວ່າກະເລີ່ມເນາະ ຈະປົ່ງໃບອ່ອນໆ. ໂອ້ ຕອນນີ້ທາງແມ່ກະມາແລ້ວ ຫາບກະບຸງກະຕ່າ ຫາບນ້ຳມາຫົດນະບາດນີ້. ປູກມັນຊ່ວງເດືອນ 4 ເນາະ ຝົນຍັງບໍ່ຕົກຈັກເທື່ອປີນີ້. ລະວັງຕົກຄັນນາ ບໍ່ແມ່ນຄັນນາ ຄັນຄູເນາະ ຕົກຄູມັນ. ມັນຊັກ ມັນຫຸ່ມໆເດ້. ເອົານ້ຳມາລ້າງມືບໍ່? ເອົານ້ຳມາຫຍັງບາດນີ້? ເອົາຈອກ ເອົາ ຮະ? ນ້ຳມັນໃສ່ນ້ຳນີ້ແຫຼະ. ອ້າວ ລຳມັນບໍ່ໄດ້ໃສ່ຢາບໍ່? ບໍ່. ເອົ້າ ບໍ່ມີຈອກ ບໍ່ໄດ້ຕັດຂວດເນາະ ຕັດຂວດຕັກເອົາ. ປາດ ພຸ້ນເນາະ ຜູ້ໄປຕັກນ້ຳກະພຸ້ນ ຜູ້ໄກຢູ່ເດ້ພີ່ນ້ອງເອີຍ ໄກ ບ່ອນຫາບນ້ຳກະໄກພໍສົມຄວນ. ຄິດວ່າມື້ນີ້ຊິແລ້ວເນາະ ແຕ່ເບິ່ງໆແລ້ວນີ້ບໍ່ແລ້ວເນາະ ເພາະວ່າເຄີຍປູກຮອບກ່ອນປີກາຍນີ້ເນາະ ໄປປູກຊ່ອຍທາງນາເອື້ອຍເພິ່ນປູກ ຝົນຕົກເທື່ອໜຶ່ງເນາະ ເຮົາຊັກໆໆ ມັນກະ ມັນເປັນຮູ ແລ້ວກະຜູ້ສຽບກະຫາສຽບເນາະ ແຕ່ວ່າອັນນີ້ຊັກປຸບ ຮູມັນ ດິນມັນກະເຈີນລົງໄປຖົມ ບໍ່ມີຮູຄືເກົ່າ. ບໍ່ງາມກະໃຫ້ມັນຮູ້ໄປເນາະພໍ່ ຕິດເດີ. ບອກໃຫ້ມັນຫົວໃຫຍ່ໆນະແມ່ ບາດນີ້. ໃສ່ອາຫານໃຫ້ມັນແດ່ບາດນີ້ ແຕ່ວ່າບໍ່ມີຝົນຈັກເມັດເນາະ ແຕ່ກະໃສ່ ເພື່ອວ່າຢ້ານປວກກັດ. ໃສ່ແລ້ວກະຖົມ. ເລິກໂພດເດ້ຫະ. ຈອກລູກກະຕາ ຄືຈອກຢາງ. ລຳມັນນີ້ຕັດໄວ້ຊື່ ແຕ່ວ່າບໍ່ໄດ້ໃສ່ຢາເນາະ. ປວກຊິບໍ່ກັດບໍ່ບາດນີ້? ກັດ ບໍ່ໃຫ້ມັນກັດ. ປີກາຍນີ້ລຳນ້ອຍໆເນາະ ປີນີ້ລຳໃຫຍ່ແດ່ປີນີ້. ກະບຸງກະຕ່າ. ປູກຍັງບໍ່ແລ້ວເນາະພີ່ນ້ອງເນາະ ຕອນປູກບໍ່ໄດ້ຖ່າຍ ຕອນຖ່າຍບໍ່ໄດ້ປູກເນາະ. ອັນນີ້ກະຊິແມ່ນຮອບແລງເນາະ ຄັນຊິແລ້ວ ກະປູກໄປນຳ ທັງພໍ່ກະຫົດນ້ຳ ຫາບນ້ຳມາຫົດໄປນຳ ກະຊິປະມານນີ້ເນາະ. ນີ້ ອັນນີ້ຈະແມ່ນເພິ່ນປັກລົງໄປແລ້ວເນາະ ກະຫົດນ້ຳໄປນຳ ອັນລະຈອກ ອັນລະຈອກ. ກະຕອນນີ້ກະຊິໄດ້ພັກທ່ຽງກິນເຂົ້າເນາະ ເພາະວ່າຕອນນີ້ກະບ່າຍໂມງເຄິ່ງແລ້ວພີ່ນ້ອງເອີຍ. ເຫັນບໍ່ ອັນນີ້ຈະເປັນຖັງນ້ຳ ທາງແມ່ເພິ່ນກະກັບກ່ອນແລ້ວເນາະ ເພິ່ນກະເມືອເຮັດກັບເຂົ້າ ແຕ່ວ່າທາງສາວບຸນຫຼາຍກັບພໍ່ນີ້ຍັງບໍ່ທັນເມືອເນາະ ຊິຕາມເມືອນຳຫຼັງ ເພາະວ່າໃຫ້ມັນຫົດນ້ຳແລ້ວກ່ອນເນາະ ເພາະວ່າກະຫົດເທື່ອດຽວພຸ້ນແຫຼະ. ຖ້າຝົນບໍ່ຕົກກະຕາຍ ກະໄດ້ປູກໃໝ່ອີກ ຝົນຕົກກະໂຊກດີໄປ. ພີ່ນ້ອງ ປູກເບິດສອງກະສອບ ກະຊິໄດ້ເມືອແລ້ວບາດນີ້ເນາະ. ຮູ້ສຶກວ່າຫິວເຂົ້າແລ້ວທຸກຄົນເອີຍ. ມື້ນີ້ກະວ່າລົມເນາະ ແຕ່ກະມີແດດ ແຕ່ກະໄຄຢູ່ ປົກກະຕິກະແດດສະຫງັດເນາະ ບໍ່ມີລົມພັດ ແຕ່ວ່າມື້ນີ້ກະໂຊກດີເນາະ ມີລົມຢູ່ ແຕ່ກະຄຶ້ມໆເນາະ ພໍເຮົາເຮັດວຽກເຮັດງານກະປາດ ເຫື່ອໄຫຼໄຄຍ້ອຍ ເພາະວ່າບໍລິເວນທີ່ປູກກະບໍ່ມີຕົ້ນໄມ້ເລີຍເນາະ ຖາງອອກເບິດກະ ຊິແດດແດ່ເນາະ ບໍ່ມີຮົ່ມບໍ່ມີເງົາເລີຍ. ກະສອບນີ້ພີ່ນ້ອງເອີຍ ກະສອບນີ້ຊິມາປູກຮອບທ່ຽງເນາະ ຮອບ 2 ໂມງ ຫຼື 3 ໂມງເນາະ ບໍ່ຮູ້ວ່າຊິໄດ້ມາຈັກໂມງເນາະ. ຕອນນີ້ຊິເມືອທ່ຽງກິນເຂົ້າກ່ອນເນາະ ກະປະມານ 1 ກິໂລເນາະ ເມືອທ່ຽງ. ທາງພໍ່ກໍຊິໄດ້ຫາບຄຸນ້ຳເມືອ. ໃນຄວາມຄິດເນາະວ່າປູກມັນແລ້ວຊິໄປຫາແຍ່ໄຂ່ມົດແດງ ຫາແມງລອຍ ຫາໜໍ່ໄມ້ເນາະ ແຕ່ພໍມາລົງງານຈິງກັບບໍ່ທັນແລ້ວພີ່ນ້ອງເອີຍ ກະຊິໄດ້ເມືອກິນເຂົ້າກ່ອນ. ອັນນີ້ຈະເປັນທາງລົດທ່ຽວ ມັນກະທ່ຽວມາຫຼາຍປີເນາະ ມັນກະເປັນຮ່ອມເປັນຄອງ ອັດຮົ້ວເນາະ ຢ້ານງົວເຂົ້າໄປຖອນລຳມັນ. ງົວມັນກະພະຍົດແດ່ເນາະ ບໍ່ມີຫຍ້າກະ ຖ້າວ່າເຫັນຮົ້ວເປີດນີ້ ມັນກະຊິເຂົ້າໄປຖອນລຳມັນ. ແດດປ່ຽງໆ ໂອ້ ມື້ນີ້ກະເນາະ. ອັນນີ້ເພິ່ນຈູດກໍໜໍ່ໄມ້ ແຕ່ວ່າງົວເລັມເບິດແລ້ວເນາະ. ທາງພໍ່ກໍເລີ່ມຍ່າງເຊແລ້ວບາດນີ້ ຫິວເຂົ້າ ເກີນເວລ່ຳເວລາແລ້ວເນາະ. ຖ້າວ່າປູກຈັກສາມສີ່ຄົນກໍໜ້າຈະແລ້ວ ແຕ່ອັນນີ້ປູກ ທາງແມ່ເປັນຄົນຂຸດຂຸມ ທາງສາວບຸນຫຼາຍເປັນຄົນສຽບ ທາງພໍ່ເປັນຄົນຫົດນ້ຳ ຄືແບບຜູ້ລະວຽກເລີຍ. ຖ້າວ່າສີ່ຄົນຊ່ອຍກັນອາດຈະແລ້ວເນາະ ແຕ່ອັນນີ້ ເພິ່ນນີ້ສວນຂອງລຸງເນາະ ຫຼືວ່າສວນຂອງພໍ່ເຖົ້າໄລ ບ່າວໄລເພິ່ນ ແຕ່ວ່າປົກກະຕິເພິ່ນກໍມາແລ້ວລະ ແຕ່ວ່າປີນີ້ນີ້ເພິ່ນຊິໄຖເອົາ ປີນີ້ເພິ່ນຊິບໍ່ໄດ້ເຮັດຄູ ເພິ່ນກໍເລີຍໃຈເຢັນໆ. ຮະ? ງົວອີ່ແມ່ເອົາເມືອແລ້ວ ໃຜສະນະ? ໃຜແລ້ວ ຢ່າວ່າໃຜຊິ ໃຜນະ ຍ່າງເຊວັບເຊວັບມາແຕ່ຫາຫຍັງຫັ້ນນະ. ປາດໂທ້ ລົມວອຍໆເນາະ ຕາມທົ່ງໄຮ່ທົ່ງນາ ພໍ່ແມ່ພີ່ນ້ອງເອີຍ. ງົວມັນກະຈ່ອຍເນາະ ເພາະວ່ານ້ຳກິນກະບໍ່ຄ່ອຍມີ ເພາະວ່າຖ້າເປັນນ້ຳໜອງເພິ່ນກະ ນ້ຳສະເນາະ ເພິ່ນກະເຮັດຮົ້ວໄວ້ເນາະ ໜອງທີ່ເພິ່ນຈົກໄວ້ ແຕ່ລະຄອບຄົວເນາະ. ຖ້າວ່າໜອງນ້ຳຕາມທົ່ງໄຮ່ທົ່ງນາເພິ່ນກະບໍ່ໄດ້ເຮັດຮົ້ວ ແຕ່ວ່າບາງຄົນເພິ່ນກະເຮັດໄວ້ປູກຜັກປູກຫຍ້າ ປູກໝາກໂມໝາກສາລີ ເພິ່ນກະອ້ອມຮົ້ວໄວ້ ກະບໍ່ໄດ້ກິນເນາະ. ອາໄສກິນນ້ຳຫ້ວຍ ບາງວັງເພິ່ນກະດູດໃສ່ໝາກໂມ ມັນກະບົກ. ຍາມນີ້ງົວມັນກະຊິຈ່ອຍແດ່ເນາະ ເພາະວ່າບໍ່ມີຫຍ້າ ກະຊິມີແຕ່ເຟືອງ ເຟືອງແຫ້ງໆ. ພຸ້ນແຫຼະ ເດືອນ 6 ເດືອນ 7 ເຂົ້າມາ ງົວກະຊິເລີ່ມຕຸ້ຍ ແຕ່ວ່າງົວຢູ່ທາງຝັ່ງລາວນີ້ກະ ທາງບ້ານສາວບຸນຫຼາຍເນາະ ກະບໍ່ຄ່ອຍເປັນລາຄາປານໃດເນາະ ໂຕໜຶ່ງກະ 3 ລ້ານ 4 ລ້ານ ປະມານ 5-6 ພັນ ປະມານ ຖ້າເປັນເງິນໄທກັນເນາະ. ຄືວ່າລ້ຽງງົວກະບໍ່ຄ່ອຍຢາກລ້ຽງປານໃດພີ່ນ້ອງເອີຍ ເພາະວ່າລາຄາມັນຕ່ຳເກີນ ເພື່ອຊິໄດ້ ໂອ້ຍເນາະ ລ້ຽງມາ 2-3 ປີ ໄດ້ເງິນ 5-6 ພັນ ເທື່ອກະຂີ້ຄ້ານເນາະ ແຕ່ລະໂຕ. ມາເບິ່ງລຳມັນເນາະ ທາງພໍ່ຕັດລຳມັນ ກະສອບນຳກະຢາງ ໃກ້ຊິພໍແລ້ວ. ມັນກະພໍໆກັນ ແບບນີ້ກະຢ່າແລ້ວ ແພງເບິດ. ໃຫ້ເຮົາໄປກ່ອນບໍ່? ປູກແລ້ວຈັ່ງຫົດນ້ຳນຳຫຼັງເນາະ. ລຳມັນຍັງຫຼາຍພໍສົມຄວນ. ໂອ້ຍ ເຮົາປູກແມ່ນຊິ ມັນຊິຖົມ ສຽບໄວ້ ສຽບໄວ້. ແຕ່ປຸຍໄດ້ຊະ ປຸຍກໍໃສ່ນຳໂລດບໍ່? ເອົາແນວມັນໄດ້ເນາະ ປຸຍມັນລົງພ້ອມນັ້ນເດ້. ປຸຍມັນໃສ່ຍາກໄດ໋. ເອີ ອັນນີ້ຖ້າວ່າບໍ່ມີອີ່ດີກໍປູກໄດ້ເດ້ເນາະນີ້. ເຮົາໄປປູກ ປູກໃສ່ກໍ ປູກ ມັນບໍ່ ໃນໃບປີກາຍນີ້ ມັນບໍ່ພໍ ເອົາເຊີຍອັນນີ້ເນາະ ມັນ ເພາະວ່າມັນຍັງອອກໄດ້ຢູ່ນີ້ ມັນມີຍອດ. ແຕ່ວ່າອັນນີ້ລຳມັນຫຼາຍກໍເລີຍເລືອກ ບໍ່ໄດ້ຄັດເອົາ. ຕັດຕາກແດດແທ້. ກໍໝາກກະເສກນີ້ບໍ່ໄດ້ຕັດຖິ້ມຊະເນາະ ສູງໂພດ ບໍ່ມີໝາກ. ບໍ່ໄດ້ຕັດລຳໄມ້ໄວ້ຕັດ ໄວ້ຕິດແມງຈັກຈັ່ນ ຕັດລຳໄມ້ຊ່າງໄພໄວ້ຕິດແມງຈັກຈັ່ນເນາະ. ໂອ້ ອັນນີ້ກໍຕົ້ນໝາກຍົມກຳລັງອອກໝາກນ້ອຍໆ ກະຈໍໝາກ. ໝາກມ່ວງກໍບໍ່ຄ່ອຍຈັບເນາະ ເພາະວ່າທຳມະຊາດລ້ວນໆ ບໍ່ໄດ້ສີດຫືດສີດຢາ. ຕອນນີ້ກໍລົມວອຍໆເນາະພີ່ນ້ອງເນາະ. ລົມວອຍໆ ແຕ່ມື້ນີ້ກໍຖືວ່າໂຊກດີເນາະ ມີລົມ. ໄກ່ກໍເຫງົາຕອດຈອດຕອດແຈດ ແຕ່ວ່າບາງເຮືອນກໍໄກ່ຖືກຫ່າເນາະ. ອັນນີ້ກໍຖືວ່າໂຊກດີ ລ້ຽງຢູ່ໄຮ່ຢູ່ນາ. ປົກກະຕິຖ້າຢູ່ໃນບ້ານນີ້ ໂອ້ຍ ໄກ່ຖືກຫ່າ. ຕອນນີ້ເນາະ ດຽວທາງສາວບຸນຫຼາຍກໍຊິໄດ້ໄປປູກມັນຕໍ່ລະພີ່ນ້ອງເອີຍ ເພາະວ່າຕອນນີ້ກໍເວລາ 3 ໂມງແລງແລ້ວເນາະ. ປະມານ 4-5 ໂມງກໍຊິໄດ້ເມືອເຮືອນເມືອຊານເນາະ. ອັນນີ້ຢູ່ຖຽງໄຮ່ຖຽງນາ. ມີງົວເຖິກໂຕດຽວ. ໂອເຄເນາະພີ່ນ້ອງເນາະ ສຳລັບຄລິບນີ້ເນາະ ທາງສາວບຸນຫຼາຍກໍຊິໄດ້ຂໍຈົບຄລິບລົງໄປກ່ອນເດີ ໄປພົບພໍ້ກັນຄລິບໜ້າເນາະ. ຜິດພາດປະການໃດກໍຂໍໂທດຂໍອະໄພນຳ FC ເບິດສູ່ຜູ້ສູ່ຄົນ. ເຂົ້າມາແລ້ວກໍຝາກກົດໄລ້ກົດແຊ ເບິ່ງຄລິບເບິ່ງໂຄສະນາໃຫ້ສາວບຸນຫຼາຍຄືເກົ່າຄືເດີມເນາະ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ.